ເອົາ ສະບາຍດີທຸກຄົນ. ມື້ນີ້ຄັນຊິວ່າຮ້ອນກໍແມ່ນຮ້ອນທຸກມື້ເນາະ, ອາກາດກໍເອົ້າທຸກມື້ ຮ້ອນທຸກມື້, ກໍເລີຍມາຍ່າງຫຼິ້ນຢູ່ໄອເຕັກ ຊອກກິນຫັ້ນກິນນີ້ ແລ້ວກໍແລ້ວແລງໄປແລ້ວ. ໃນໄອເຕັກກໍມີສະຕາບັກ ອາມາຊອນກໍຢູ່ທາງໜ້າ, ອັນນັ້ນກໍບິກຊີທີ່ເປັນຊັອບປິງເຊັນເຕີຢູ່ຂ້າງໆກັນເລີຍ. ໄອເຕັກນີ້ຈະຢູ່ແຖວບ້ານເຂົາເອີ້ນບ້ານໂພນທັນ ຫຼືວ່າຕິດກັບຮ່ອງແຈເນາະ, ກໍມີແຕ່ອາຫານການກິນ ກິນຫຼິ້ນກິນນັ້ນໄປຊື່ໆ ແລ້ວຂອງເດັກນ້ອຍ. ຕົວນັ້ນຕຶກທາງຫຼັງຫັ້ນແມ່ນຕຶກເກົ່າຂອງໄອເຕັກ. ແຕ່ຕອນນີ້ແມ່ນ ອັນນີ້ແມ່ນຕຶກໃໝ່. ຫຼັງຈາກນີ້ເຮົາກໍຊິໄປເລາະຍ່າງຫຼິ້ນຢູ່ຕະຫຼາດເຊົ້າ ເພາະວ່າໄດ້ຍິນວ່າຕະຫຼາດເຊົ້ານີ້ມີຕະຫຼາດມືດຢູ່ຫັ້ນ ເຂົາເຈົ້າເປີດໃໝ່. ເຮົາຊິພາກັນໄປເບິ່ງວ່າມີຫຍັງແດ່ຢູ່ໃນຫັ້ນ. ເອົາ ເຮົາກໍຍ່າງເຂົ້າມາທາງໃນໄອເຕັກ ເບິ່ງເສື້ອຜ້າ ເຂົາເຈົ້າມີງານການສະແດງ ງານຕ່າງໆຢູ່ໄອເຕັກເນາະ ຂາຍເສື້ອຜ້າ ທັງນອກທັງໃນ. ອັນນີ້ແມ່ນຊັ້ນໜຶ່ງຂອງໄອເຕັກ. ກະມີເຄື່ອງທົ່ວໆໄປຄືກັນກັບຕະຫຼາດເຊົ້າຫັ້ນແຫຼະ. ດຽວນີ້ເຮົາກໍຊິລົງໄປຕະລ່າງ ໄປເອົາລົດຈອດໄວ້ຕະລ່າງ. ຢູ່ນີ້ກໍມີເດີ ຊຸບເປີມາເກັດ ຢູ່ຊັ້ນໜຶ່ງ. ນີ້ຈະເປັນບ່ອນຈອດລົດຢູ່ຕະລ່າງ. ອ້າວ ມີນາງເອກມື້ນີ້ນະ ມາຫານຳບັດນີ້ນະ. ໃນຂະນະນີ້ເຮົາກໍໄດ້ມາຮອດສີ່ແຍກໄຟແດງ ກໍຊິຂຶ້ນໄປ ລ້ຽວຊ້າຍຂຶ້ນໄປກໍຊິແມ່ນທາດຫຼວງເນາະ, ກໍຊິໄປແວ່ຕະຫຼາດ ຕະຫຼາດອາຫານສຸກຢູ່ທາດຫຼວງ. ລົດນີ້ ຮອດຕອນນີ້ກະຈະວຸ່ນວາຍແດ່ລະ ຄົນເລີກລາເລີກການເນາະ. ເອົາ ເສັ້ນນີ້ກຳລັງຊິຂຶ້ນໄປເຖິງສີສັງວອນ ຫຼືວ່າທາດຫຼວງເນາະ. ສະໄໝກ່ອນຂວາມືນີ້ອາດຈະເປັນ ເພິ່ນຈະເອີ້ນບ້ານປ່າມ່ວງ ແຖວຂວາມືນີ້. ດຽວນີ້ເປັນບ້ານເຈັດຢູ່ທາງໜ້າເບິດ. ບ້ານປ່າມ່ວງ ສະໄໝກ່ອນຈະມີແຕ່ບຶງ ເປັນບຶງເບິດ ບຶງຜັກຕົບ. ດຽວນີ້ບໍ່ມີໃຫ້ເຫັນແລ້ວ ບຶງຜັກຕົບຫັ້ນນະ. ອັນນີ້ແມ່ນແຈທາດຫຼວງ ແຈປ່າມ່ວງນະ ເຂົາເຈົ້າເອີ້ນປ່າມ່ວງ. ບໍ່ຮູ້ວ່າຕອນນີ້ເຂົາເຈົ້າເອີ້ນບ້ານຫຍັງ ເຮົາກໍບໍ່ຮູ້. ລົດກຳລັງວຸ່ນວາຍກັນຢູ່. ທີ່ລົດກຳລັງແລ່ນອອກມານີ້ກໍແມ່ນແຍກໄປທາງຮ່ອງແກ ອອກໂພນທັນໄປເລີຍ. ອັນນີ້ມັນໃຕ້ວັດບຸນທັດ ໃຕ້ວັດທາດຫຼວງ. ແລງມາກໍມີຄົນຂາຍດອກໄມ້ ປູຊອກປູຊາ ປີ້ງກອກປີ້ງໄກ່ຢູ່ນີ້. ຂ້າງມິນິບິກຊີນີ້ລະແມ່ນຫົນທາງຊິໄປສີສັງວອນເນາະ ສີສັງວອນ. ຕົງໄປກໍແມ່ນໜອງບອນ. ຢູ່ໜ້າປ້າຍໂຄສະນານີ້ ສະໄໝກ່ອນເຂົາເຈົ້າຈະເອີ້ນໂຮງຮຽນໄຊເສດຖາ. ຕອນນີ້ຊິເປັນໂຮງຮຽນຫຼືວ່າບໍ່ ຫຼືວ່າເປັນໂຮງຮຽນ ຍັງເປັນໂຮງຮຽນຄືເກົ່າ ບໍ່ຮູ້ເນາະ. ເອົາ ນີ້ໜ້າເດີ່ນທາດຫຼວງ ຈະມີຮ້ານອາຫານຫຼາຍໆຢ່າງ ຮ້ານອາຫານນະ Amazon Texas ຊີ້ນຈອກຊີ້ນຈຸ່ມ ຢູ່ນີ້ກໍມີເບິດ. ຈະຫາສະຖານທີ່ຈອດລົດນີ້ແມ່ນຍາກທີ່ສຸດຢູ່ໝ່ອງນີ້ ເພາະວ່າຄົນເຮົາເລີກການ ສະໄໝນີ້ເຂົາເຈົ້າເລີກການມາຈະບໍ່ຄ່ອຍເຮັດຢູ່ເຮັດກິນ ເຂົາເຈົ້າມາແວ່ຕະຫຼາດ ຊື້ອາຫານສຸກມາກິນໂລດ ມັນສະບາຍກວ່າເນາະ. ລົດນີ້ຫາຈອດຍາກ. ຕອນນີ້ເຮົາມາຮອດ ເຂົາເຈົ້າຈະເອີ້ນວ່າຫຍັງ ສີ່ແຍກໄຟແດງໜອງບອນເນາະ. ຕົງໄປກໍແມ່ນອະນຸສາວະລີພຸ້ນລະ ບໍ່ແມ່ນ ປະຕູໄຊ. ເອົາ ໃນຂະນະນີ້ເຮົາກໍມາຮອດວົງວຽນ ອັນນ່າ ໜ້າອະນຸສາວະລີແລ້ວເດີ. ຕໍ່ບຸນກັນໄປ. ບັນຍາກາດຍາມແລງ ມື້ນີ້ເປັນມື້ວັນສຸກ ພະຫັດບໍ່ ວັນສຸກ ວັນພະຫັດ ບໍ່ໄດ້ເຂົ້າໂຮງຮຽນແລ້ວ ມັນກໍບໍ່ຈື່ບໍ່ຈຳພໍປານໃດລະ. ຕອນແລງມາກໍຈະມີຄົນທີ່ອອກມາຍ່າງຫຼິ້ນ ຖ່າຍຮູບຖ່າຍຮອຍ ບໍ່ ຢູ່ນອກອາດຈະເຢັນກວ່າຢູ່ໃນເຮືອນ. ແລ້ວໂຊນທີ່ວ່າທາງຊ້າຍມືຈະເປັນແຫຼ່ງທີ່ວ່າຮ້ານກາເຟ ອາຫານເປັນສະແນັກເນາະ ຫຼາຍໆ. ທ່ານຜູ້ຊົມໄດ້ເບິ່ງ ອັນທີ່ວ່າໄຟຮຸ່ງໆ ຫັ້ນລະແມ່ນລະບັດນີ້. ລົງອອກວົງວຽນມາກໍຊິແມ່ນຂວາມື ຂວາມືນີ້ອາດຈະເປັນໂຮງຮຽນລີເຊ ທີ່ເປັນໂຮງຮຽນດັງສະໄໝຕະກີ້ເນາະ ອັນແມ່ນລີເຊວຽງຈັນ. ຖ້າຜູ້ໃດໄດ້ເຂົ້າມາຮຽນຢູ່ນີ້ ແປວ່າເກັ່ງ ພາສາຝຣັ່ງນີ້ຕ້ອງລຽນຈັດພຸ້ນລະ ສະໄໝຕະກີ້ນະ. ກາງຄືນມາກະເພິ່ນໄຕ້ໄຟຂຶ້ນມາກະປະດັບປະດາ ສີສັນງາມຂຶ້ນ. ຕອນນີ້ກະເວລາກະປະມານ 7 ໂມງ 7 ໂມງກວ່າໆເນາະ ແຕ່ວ່າອາກາດຢູ່ທາງນອກນີ້ ອຸນຫະພູມນີ້ກະຍັງສູງຢູ່ ຮ້ອນຢູ່ ມັນເອົ້າ. ພຸ້ນລະ ຫຼັງ 8 ໂມງພຸ້ນລະ ອາກາດຈັ່ງຊິວ່າຄ່ອຍເຢັນຂຶ້ນມາ. ນີ້ຊ້າຍມືຈະເປັນຕະຫຼາດເຊົ້າ ເພາະເຮົາຊິເຂົ້າໄປໃນເບິ່ງວ່າຊິມີຫຍັງແດ່. ໄດ້ຍິນວ່າເຂົາເຈົ້າມີຕະຫຼາດມືດຢູ່ທາງໃນ. ທີ່ສຸດເຮົາກໍມາຮອດຕະຫຼາດເຊົ້າແລ້ວເດີ້ບາດນີ້. ຊິພາທຸກຄົນຍ່າງເຂົ້າໄປເບິ່ງທາງໃນວ່າເຂົາເຈົ້າຂາຍຫຍັງແດ່. ເປັນເທື່ອທີແລກທີ່ວ່າເຮົາເຂົ້າມາໃນຕະຫຼາດເຊົ້າກາງຄືນ ຕະຫຼາດມືດເນາະ. ໂອ້ ສີສັນກໍງາມ ສີສັນກໍງາມດີ ແຕ່ຄົນນີ້ຄ່ອນຂ້າງຈະບໍ່ຫຼາຍທໍ່ສີຫອມເນາະ. ແຕ່ສຽງເພງຈີນທັງນັ້ນພີ່ນ້ອງເອີຍ ຈີນທັງນັ້ນ. ອາຫານການກິນນີ້ກໍທອດໆ ບໍ່ໄດ້ແຕກຕ່າງຫຍັງກັນຫຼາຍ ແບບດຽວກັນເລີຍ ພໍໆກັນ ມີທອດ ມີອື່ນ. ເອົາເບິ່ງເອົາເດີ ຜູ້ໃດໜ້າຮັກ ເບີໜຶ່ງນີ້ໜ້າຮັກ ຮູບຮ່າງສວຍງາມ ຜູ້ສູງກວ່າໝູ່ນີ້ ປາລູກຊອດ ສວຍມາກ. ຂອບໃຈສຳລັບສຽງຕົບມື ແລະ ນີ້ກໍຄືກັບບົດຟ້ອນ ແລະ ການສະແດງອັນຍະມະນີແຫ່ງແມ່ນ້ຳຂອງ ແລະ ສຳລັບລາຍການຕໍ່ໄປ ໃຫ້ທຸກທ່ານໄປຮັບຊົມກັບອີກໜຶ່ງການສະແດງກັບບົດເພງສາວຊຽງຂວາງ ຂໍເຊີນທຸກທ່ານຮັບຊົມໄດ້. I love fun bobo. ຊິເຜັດບໍ່ໃຫ້ເວົ້າເລີຍແນວນີ້. Sorry. ທະຫານພະນັກງານທົ່ວໜ້າ ເຊີນມາແວ່ຢາມສາວຊຽງຂວາງ ມາແວ່ເບິ່ງຈັກມື້ຈັກວັນ ເມື່ອຮອດຍາມເຂົ້າໃນນາຂຽວງາມຮຸ່ມທົ່ງ ປ່າມັນຕົ້ນໄຮ່ສາລີຂຽວທົ່ວໂນນພູ ໄປ ແລະນີ້ຄືການສະແດງກັບສາວຊຽງຂວາງຂອງເຮົາ ແລະ ກ້າວເຂົ້າສູ່ໃນໄລຍະນີ້ຂອງການແນະນຳສຳລັບອາຫານ ຢາກຈະບອກ ໄດ້ບອກພວກເຮົາຕັ້ງແຕ່ຕົ້ນໄປແລ້ວວ່າ ສຳລັບໃນວຽງຈັນຕະຫຼາດນັດແສງສະຫວ່າງສີລົມມະຫາລາວຈີນ ຂອງເຮົາທີ່ໄດ້ບອກເລີຍໃນຕະຫຼອດທັງຄືຕັ້ງແຕ່ເວລາ 17 ໂມງ 00 ເປັນຕົ້ນໄປ ທີ່ເຮົາບອກວ່າກໍຈະມີທັງຮ້ານຄ້າທັງປະເທດລາວ ແລະ ປະເທດຈີນ ທີ່ມີການບໍລິການໃຫ້ທຸກທ່ານໃນຕະຫຼອດຄ່ຳຄືນນີ້. ທັກທາຍສະບາຍດີ ທັກທາຍສະບາຍດີ. ໃນສ່ວນຂອງຝັ່ງແລກຂອງພວກເຮົາກໍຈະເປັນທັງປີ້ງໝູຕະຫຼາດເຊົ້າເຈົ້າແລກ ຕົວນີ້ໝາຍເຖິງວ່າຕ້ອງການຢາກຈະກິນປີ້ງໝູຕະຫຼາດເຊົ້າທີ່ວ່າບໍ່ຕ້ອງເດີນທາງໄປຕະຫຼາດເຊົ້າມາຮອດນີ້ ກໍສາມາດທີ່ວ່າໄປຊິມກັນໄດ້. ມີທັງຕຳບັກຫຸ່ງ ຕຳບັກຫຸ່ງ ທີ່ວ່າເປັນອາຫານລາວ ເປັນຂອງແຂວງ ຄອຍບໍລິການເຊັ່ນດຽວກັນນັ້ນເອງ ແລະ ກ້າວເຂົ້າສູ່ໃນໂຊນຂອງຊາບັກນາວເຮົາກໍມີເຊັ່ນດຽວກັນ. ແລ້ວສຳລັບໃນບູດຂອງຊາບັກນາວນີ້ ອາກາດຮ້ອນໆແບບນີ້ ຢາກຈະແນະນຳສຳລັບເປັນເຄື່ອງດື່ມຕົວນີ້ໃນລາຍການ ສຳລັບໂຊນຂອງຊາບັກນາວບລູມເນາະ ສຳລັບໃນໂຊນຂອງຝັ່ງນີ້ ແລ້ວກໍຕໍ່ດ້ວຍ ວ່າຈະເປັນທາງໂຊນຂອງມາ ຊື່ລາວຢູ່ ແຕ່ວ່າເປັນອາຫານໂລຈືເຊິນ ນະ ບໍ່ວ່າຈະເປັນທາງໄສ້ໝູ ເປັນຍຳໄປຫັ້ນລະ ມີຖົ່ວແດງເນາະ ຕີນໝູຕີນໝາກໍມີ ຫຼາກຫຼາຍຢ່າງ ຢາກຈະລອງຊິມ ຕີນໝູ ຕີນເປັດ ຕີນໄກ່ ລອງມາຊິມກັນໄດ້ເລີຍ ແລະ ກໍເຂົ້າສູ່ຈິເຫວີຍນະ ຈິເຫວີຍ ຕີນໄກ່ບອກວ່າມີຫຼາຍແບບໃຫ້ໄດ້ເລືອກເຊັ່ນດຽວກັນນັ້ນເອງ ມາກັນໄດ້ສຳລັບສ່ວນຂອງຝັ່ງນີ້ ແລະ ໄປຕໍ່ກັນທີ່ດຽວ ສະເພາະແນະນຳເປັນຄັນຊ່າງແບບຫົວລຽວໆເລີຍ ໃນຍາມຂອງໂກ ບໍ່ຕ້ອງເດີນທາງໄປເຖິງຂອງໂກກໍມີ ໃນຍາມຂອງໂກທຸກທ່ານໄດ້ຊິມໄດ້ກິນ. ສະຖານທີ່ແຫ່ງນີ້ກໍຢູ່ໃຈກາງຂອງຕະຫຼາດເຊົ້ານີ້ແຫຼະ ຢູ່ທາງໃນ ເຂົາເຈົ້າເປີດຂຶ້ນໃໝ່ ເຮັດໃໝ່ ສ້າງໃໝ່ ກໍມັນກໍງາມຫັ້ນແຫຼະເນາະ ສະອາດສະອ້ານ ງາມຫູງາມຕາ. ແລະ ກໍເຂົ້າສູ່ມາທີ່ໂຊນຂອງນີ້ ສະເຕັກໝູ ສະເຕັກໝູທອດຊີສ. ສະບາຍດີນ້ອງຄົນງາມ ຊື່ຫຍັງເນາະ? ຊື່ທອງ. ຊື່ອອຍ? ຊື່ທອງ. ຊື່ຮອງ. ໂດຍ. ຢູ່ບ້ານໃດເນາະ? ຢູ່ບ້ານຈອມມະນີ. ບ້ານຈອມມະນີ. ໂດຍ. ໂອ້ ໄດ້ມາຍ່າງຫຼິ້ນຢູ່ນີ້ເລື້ອຍບໍ່? ມາຄັ້ງແລກ. ມາຄັ້ງແລກ. ໂດຍ. ໂອ້ ເປັນຈັ່ງໃດ ມ່ວນບໍ່? ມ່ວນ ຮູ້ສຶກວ່າອາກາດຢາກຮ້ອນໜ້ອຍໜຶ່ງ. ມາຄົນດຽວບໍ່? ໂດຍ ມາຄົນດຽວ. ໂອ້ຍ ໄດ້ຜູ້ສາວມາຄົນດຽວແນ່ນີ້ ໄດ້ນາງເອກງາມລັກສະນະ ນ້ອງສາວມາຄົນດຽວ. ຢູ່ບ້ານໃດເນາະ? ຢູ່ບ້ານຈອມມະນີ. ບ້ານຈອມມະນີ. ໂດຍ. ມີແຟນແລ້ວບໍ່? ຍັງບໍ່ມີເດີ. ຍັງບໍ່ມີເດີ ຜູ້ສາວຊື່ຫອຍ ຍັງສົດໆ. ໂດຍ. ແຟນໄມ່ມີເດີ ແຟນບໍ່ມີເດີ. ຜູ້ໃດຕ້ອງການທີ່ວ່າເຊຮາຍມາເດີ ຖາມສະບາຍດີໄດ້. ຖາມຫານ້ອງສາວຄົນງາມມາຊື່ຫອຍ ຢູ່ບ້ານຈອມມະນີ. ໂດຍ ແມ່ນແລ້ວ. ຈອມມະນີສະຫວ່າງເນາະ. ໂດຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເອົາ ເພິ່ນຍັງບໍ່ມີແຟນເດີ ໂສດໆ ຈິງໆ ເດ້ນີ້. ໂດຍ. ຂອບໃຈໜ້ອຍ ຂອບໃຈຫຼາຍໆ. ແລະ ສຳລັບບໍລິເວນຂອງນ້ຳເຜິ້ງຂອງໂຊນຝັ່ງນີ້ເດີ ບໍລິເວນນ້ຳເຜິ້ງຂອງຝັ່ງນີ້ເດີ. ເອົາ ລົດເຫຼືອງໆ ນີ້ແມ່ນລົດເມປະຈຳທາງເດີ BRT ເພິ່ນວ່ານະ ຢູ່ດ້ານຫຼັງອັນນະ ສະຖານີລົດເມນະຄອນຫຼວງວຽງຈັນ ທີ່ວ່າຈະໄປຂ້າມໄທ ຫຼືວ່າໄປບ່ອນໃດກະຢ່າ. ອັນນີ້ແມ່ນຈຸດຢູ່ນີ້ ສະຖານີລົດເມເນາະ. ຈຸດນີ້ແມ່ນຢູ່ຕະຫຼາດເຊົ້າເດີ ແມ່ນຈຸດສຸດທ້າຍ ປ້າຍລົດເມສຸດທ້າຍໝູ່. ດ້ານຫຼັງກໍແມ່ນນາກາ ຫຼືວ່າວຽງຈັນເຊັນເຕີ ທີ່ວ່າເຫັນໄຟແສງສີສອງຕຶກນັ້ນແມ່ນວຽງຈັນເຊັນເຕີ. ມອງເບິ່ງດ້ານໃນກໍມີໄຟແສງສີປານລັດສະເວກັສ ເອົາໂລດເວີຍ. ຮ້ອນພີ່ນ້ອງເອີຍ ຈັກຊິວ່າຈັ່ງໃດ ບຸນເດືອນຫ້ານີ້ເພິ່ນກໍວ່າເປັນກົມເປັນກອງນີ້ ເພິ່ນກໍບໍ່ໃຫ້ຫຼິ້ນເດີ ແຕ່ວ່າກໍຍັງຫຼິ້ນໄປຕາມປະເພນີຫັ້ນລະ ຄືເກົ່າ ຫົດນອກຫົດນ້ຳຢູ່ ແຕ່ວ່າຊິເປັນຕັ້ງເຕັນ ເຕັນບໍ່ ຄືບໍລິສັດນັ້ນບໍລິສັດນີ້ນີ້ ເພິ່ນຄືຊິບໍ່ໃຫ້ຈັດ ແຕ່ວ່າເຮົາກໍໄດ້ຫຼິ້ນຄືເກົ່າຫັ້ນລະ ຕາມປະເພນີຫັ້ນລະ. ຍ່າງກາຍໄປຫັ້ນຄືແມ່ນແມ່ສ່ຽວ. ສີສັນນີ້ງາມຫຼາຍ ສີສັນ ເຈັດທາງດ້ານ. ເລີ່ມຕົ້ນທີ່ 10,000 ກີບ ລາຄາສະບາຍກະເປົາ. ບາງຄົນອາດມາຮອດແລ້ວວ່າ ອູ້ ອາຫານແພງ ບໍ່ແພງ ບອກເລີຍວ່າເລີ່ມຕົ້ນທີ່ 10,000 5,000 ກໍມີ ມາເລືອກໄດ້ເລີຍ. ນອກຈາກປີ້ງຈີ່ແລ້ວ ມັນກໍຈະມີເປັນໝາລ່າທາງ ໝາລ່າທາງໃຫ້ໄດ້ເລືອກຢູ່ທາງໂຊນຂອງຝັ່ງນີ້ກັນດ້ວຍ ມາກັນໄດ້ນະຈ໊ະ. ມີເປັນຜັກແປ້ນ ໂອ້ ຫຼາຍຢ່າງເລີຍ. 18,000 ກີບນະຈ໊ະ. ອັນນີ້ຮ້ານແສງແດດປີນອອກມາແລ້ວນະ ບໍ່ແມ່ນ ສາມາດມາເລືອກກັນໄດ້ຈ້າ. ນີ້ ແລະ ອີກຮ້ານທີ່ຢາກຈະບໍ່ຢາກໃຫ້ພາດເລີຍ ອີກໜຶ່ງຕົ້ນຕຳລັບທີ່ຢາກຈະແນະນຳທຸກຄົນເດີນທາງມາຮອດຕະຫຼາດຂອງພວກເຮົາຕ້ອງໄດ້ຊິມ ຕ້ອງໄດ້ກິນເດີ້ ກັບໄກ່ເລືອດຊານໂປໂປ້. ບອກເລີຍວ່າໃນແຕ່ລະມື້ນີ້ຂາຍຖະຫຼົ່ມທະລາຍແຮງ ຖືວ່າໄມ້ໜຶ່ງ 5,000 ກີບເນາະ ໄມ້ໜຶ່ງ 5,000 ກີບເທົ່ານັ້ນ. ສຳລັບໄກ່ເລືອດຊານໂປໂປ້ໂຕນີ້ຖືວ່າເປັນອີກໜຶ່ງເມນູທີ່ດັງຫຼາຍເນາະ ຢູ່ທີ່ທາງປະເທດຈີນ. ຢາກຈະລອງຊິມ ມີເປັນເຕົ້າຫູ້ ມີເປັນໝູຜັດໂຕນີ້ ມາລອງຊິມກັນໄດ້ ຢາກຈະແນະນຳກັນຕື່ມ. ແລະ ມາຕໍ່ກັນທີ່ນ້ຳຊຸບຫົວໝາລ່າຂອງອາເຟີຍ ກໍມີຄືກັນເດີ້ໂຕນີ້ ລາຄາສະບາຍກະເປົາ ເອີ້ນໄດ້ເລີຍວ່າ ມັດໜຶ່ງ 5,000 ກີບ ໄມ້ໜຶ່ງກໍເປັນແຕ່ 450 ກີບ ເລືອກໄດ້ເລີຍ ລາຄາຖືກກະເປົາ ຢ້ຳກັນຕື່ມວ່າ ອາຫານໃນຮ້ານຂອງເຮົາເປັນອາຫານທີ່ທ່ານສາມາດຈັບຕ້ອງໄດ້ ລາຄາອື່ນໆ ລາຄາກໍຍັງເປັນໂປຣໃນເລື່ອງດຽວກັນ. ມາຕໍ່ກັນທີ່ເປັນຮ້ານທີ່ຂາຍເຄື່ອງກິນ ເປັນກະເປົາຂອງຄົນລາວ ເຮົາກໍຊິໄປສັ່ງກິນນ້ຳປັ່ນລອງເບິ່ງ ຄືຊິເປັນຕາແຊບ ມີແຕ່ຜູ້ສາວຢູ່ນີ້. ໂອ້ ມີຫຼາຍຮູບແບບເລີຍນ້ຳປັ່ນ. ຢາກຈະໃສ່ຊຸດຈີນສວຍໆ ງາມໆ ມີຊຸດລາວຊຸດຈີນໃຫ້ໄດ້ເລືອກ ແລ້ວກໍແນະນຳວ່າເປັນຮອດກໍຕ້ອງໃສ່ຊຸດຈີນ ໄດ້ຖ່າຍຮູບ ເລີ່ມຕົ້ນທີ່ 100,000 ກີບທັງເຂົ້າເລີຍ. ເອີ້ນວ່າຊຸດຫັນຄູ່ນະ ເປັນເຈົ້າຍິງຄົນດຽວຂອງລາຊະວັງຈີນ ແນະນຳກັນຕື່ມ ມີຫຼາກຫຼາຍຊຸດໃຫ້ໄດ້ເລືອກເດີ້ ມາໄດ້ເລີຍ. ສະບາຍດີ ມີນ້ຳປັ່ນແບບທີ່ວ່າມິກກັນບໍ່? ປົນກັນ. ມີແຕ່ແບບນີ້ເລີຍ. ບໍ່ໄດ້ປົນກັນຫວາ? ແມ່ນແຫຼະ ບໍ່ໄດ້ປົນ. ໂອ້ ເດີ ເຮົາຈະກິນແລ້ວປົນ. ເອົາໂຕບລູເບີຣີໄດ້ບໍ່? ອັນໃດ? ບລູເບີຣີຢູ່ລຸ່ມ. ມີແຕ່ແບບນີ້ເລີຍ. ໂອ້ ຢູ່ໃນນັ້ນຫວາ? ເອົາໂຕນີ້ຊະ ແມ່ນເດ້ ເດ້. ຮະ? ເອີ ນີ້ເຂົາເອີ້ນຫຍັງ? ອັນ ມັກເບີຣີ ແມ່ນໝາກມອດບ້ານເຮົາ. ແຊບບໍ່? ແຊບ. ເອົາ ແຊບຄື ເອົາແຕ່ຊ່າງວ່າ ເອົາແຕ່ຜູ້ຂາຍເພິ່ນວ່າແຊບ ວ່າຊັ້ນເດ້ວ່າ. ຮ້ານໂຊກດີໄຊນ້ຳປັ່ນ ບອກໄດ້ເລີຍວ່າຊິກເນເຈີຂອງຮ້ານໂຊກດີໄຊນ້ຳປັ່ນ ເປັນນ້ຳປັ່ນທີ່ມີກະແລັມ ເປັນທັອບປິ້ງ. ໃຜທີ່ບໍ່ເຄີຍກິນ ບອກໄດ້ເລີຍວ່າມີອ້ອຍ ເພິ່ນບໍ່ແຍກກັນ. ອັນນີ້ແມ່ນປົນ ໂຕນີ້ແປວ່າມີໝາກກ້ຽງສະເພາະໝາກກ້ຽງ ອາໂວຄາໂດກໍສະເພາະອາໂວຄາໂດ ເລືອກເປັນບໍ່ ໝາກແຕງ ໝາກໂມ ຢາກລອງຊິມມາກັນໄດ້ ຂອງໃຜຂອງມັນ. ປະເພດຍຳກໍມີເດີ້ ຂອງໂຊນຝັ່ງນີ້ ຍຳກໍມີ ຄືນຳຜູ້ສາວຄືຊິແຊບຢູ່ດອກ ໄປ. ເຊື່ອວ່າຍຳທະເລ ຍຳປູ ຍຳຫອຍແຄງ ຫຼືວ່າຢາກເຮັດກິນຍຳຫຍັງ ສາມາດມາສັ່ງກັບເພິ່ນໄດ້ ມັກລົດຊາດແບບໃດ. ເອົາຫຍັງນ້ອງຫອຍ? ສັ່ງໄປ. ຮ້ານອັນນີ້ແກ້ວເນາະ ຮ້ານນີ້ກໍມີເຂົ້າໜຽວທຸລຽນ ເຂົ້າໜຽວມະມ່ວງ ນ້ຳຫວານ ແລ້ວກໍນ້ຳຫວານ ຖົ່ວດຳ ຂອງໂຊນຝັ່ງນີ້ເດີ້ ແລ້ວກໍຮ້ານອາຫານທີມງານຈັ່ງຊີ້ ສຳລັບທີມງານກໍເລີ່ມຈາກຜູ້ກິນ ແລ້ວກໍເດີນໄປກິນອາຫານຕາມສັ່ງ ສາມາດທີ່ວ່າມາສັ່ງກັບເພິ່ນໄດ້ເລີຍ ມີເຂົ້າປຸ້ນພ້ອມນະ ມີອາຫານຕາມສັ່ງຫຼາຍຢ່າງ ກໍມີ ນອກຈາກອາຫານຈີນແລ້ວ ເຮົາກໍຍັງຈະມີເປັນອາຫານຍີ່ປຸ່ນມາບໍລິການພ້ອມນະ ແລ້ວກໍຕໍ່ດ້ວຍຮ້ານແຊລມອນດອງໃນກຸ້ງໜໍ. ລອງເບິ່ງວ່າຊິເປັນແນວໃດ. ຈອກໜຶ່ງເທົ່າໃດ? 29,000. 29,000 ຄືບໍ່ວ່າ 30 ເລີຍເນາະ. ຕອນນີ້ມາໄດ້ເລີຍ ແລະຕໍ່ດ້ວຍກະແລັມຄລາສສິກ ກະແລັມຄລາສສິກກໍມີເດີ້ ຂອງໂຊນຝັ່ງນີ້ ໃຜຕ້ອງການມາຮອດແບບນີ້ ຢາກຈະລອງຊິມກໍ 29,000. ເພິ່ນເຮັດສົດໃໝ່ໆ ສົດໆ ຮ້ອນໆ ໄປ ຂອງແຕ່ລະມື້ ຢາກໄປກິນແບບນີ້ ປັ້ນໃໝ່ເຮັດໃໝ່ກໍສາມາດສັ່ງ. ບໍ່ແຊບເອົາມາສົ່ງເດີ້. ເນາະ. ຈັ່ງໃດ? ໄດ້. ຂອບໃຈ. ຂອບໃຈ ຂອບໃຈ. ສະຫວັດດີ ຮ້ານເຂົ້າປຸ້ນຢູ່ໜ້າ ຮ້ານເຂົ້າປຸ້ນກໍມີ. ໜ້າຈະປົນກັນເນາະ ໝາກໄມ້ເນາະ. ຜູ້ສາວກໍບໍ່ເຮັດປົນໃສ່ກັນເວີຍ ໝາກໄມ້ຫຼາຍຢ່າງມັນກໍແຊບ. ໜ້າຊິເຮັດປົນກັນ. ເອີ ໜ້າຈະເຮັດປົນກັນ ຄັນປົນກັນຊິມາອີກຈອກໜຶ່ງ ສະໜຸກ ມື້ໜ້າຊິມາຊື້ອີກຈອກໜຶ່ງ. ຂອບໃຈເດີ້. ໂອ້ຍ ຂອບໃຈ. ຫວານຫຼາຍພີ່ນ້ອງ ກິນມື້ນີ້ພໍດີເບົາຫວານຂຶ້ນເລີຍ. ຊີມເບິ່ງດູ ຜູ້ສາວງາມ. ແຊບບໍ່? ແຊບໆ ຫວານ. ຜູ້ທີ່ແຊບແມ່ນບໍ່? ແຊບຫວານເນາະ. ແມ່ນ ເພິ່ນມັກຫວານເດ້ ແຕ່ມັນຫວານເກີນ. ເພງຄ້າງກັບຄົນກະຄ້າງ. ວັນນີ້ບົດຟ້ອນເຂົ້າໜຽວສຽງແຄນທຸກທ່ານໄດ້ຮັບຊົມນັ້ນເອງ. ຈຸດສຳຄັນ. 好的，谢谢，谢谢我们姑娘们带来的表演。 ເບຍລາວອອກໃໝ່ອອກເກົ່າກໍມີເບິດເດ້. ມີອາດຈະເບຍອອກໃໝ່ ເບຍອອກໃໝ່. ເອົາ ເຮົາກໍຊິໄດ້ຢຸດຄລິບໄວ້ພຽງເທົ່ານີ້ກ່ອນເດີ. ຖ້າຜູ້ໃດເຫັນຄລິບນີ້ແລ້ວກໍໃຫ້ກຳລັງໃຈແດ່ເດີ ກົດໄລກົດແຊແດ່. ຂອບໃຈຫຼາຍໆ.